ວັນທີ 11 ທັນວາ 2025 ນີ້, ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ໄດ້ຈັດຕັ້ງກອງປະຊຸມສະຫຼຸບວຽກງານເຕັກນິກປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ວົງມະນີຈັນ ສາມະວົງ ຫົວໜ້າການທະຫານໂຮງຮຽນ, ມີສະຫາຍພັນເອກ ສົມໃຈ ສຸກປະເສີດ ຫົວໜ້າຫ້ອງເຕັກນິກພ້ອມຄະນະ, ມີຄະນະພັກຄະນະບັນຊາຫ້ອງການກອງພັນ ແລະ ພະນັກງານນັກຮົບວິຊາສະເພາະທົ່ວຫ້ອງເຕັກນິກເຂົ້າຮ່ວມຢູ່ສະໂມສອນຂອງໂຮງຮຽນ. ສະຫາຍພັນຕີ ໜອມ ສີບົວພັນ ຮອງຫ້ອງເຕັກນິກ ໄດ້ຂຶ້ນສະຫຼຸບຕີລາຄາຄືນ ຕະຫຼອດໄລຍະ 1 ປີຜ່ານມາ, ສະຫາຍໄດ້ຍົກໃຫ້ເຫັນຂໍ້ສະດວກ ແລະ ບາງບົດຮຽນທີ່ຖອດຖອນໄດ້ ໂດຍຈັດຕັ້ງປະຕິບັດວຽກງານປິ່ນອ້ອມ ສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ຈັດຕັ້ງປະຈຳການຢ່າງເປັນລະບົບຄົບຊຸດເປັນປົກກະຕິ ແລະ ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກໃນໄລຍະໃໝ່, ເອົາໃຈໃສ່ຕິດຕາມຄຸ້ມຄອງ, ກວດກາການນຳໃຊ້ພາຫະນະ, ສ້ອມແປງອາວຸດລູກກະສຸນ, ບົວລະບັດພັດເສັດຖືກຕ້ອງຕາມລະບຽບການ ເພື່ອຮັບປະກັນໃຫ້ແກ່ການຝຶກແອບຮ່ຳຮຽນໃຫ້ມີປະສິດທິພາບສູງ. ໃນນີ້ ພາຫະນະອາວຸດລູກກະສຸນ ກຽມພ້ອມໃນການປະຕິບັດໜ້າທີ່ ຮັບປະກັນໄດ້ 85 ສ່ວນຮ້ອຍຂຶ້ນໄປ. ກອງປະຊຸມໄດ້ຜ່ານທິດທາງແຜນການໃນຕໍ່ໜ້າ ແລະ ພ້ອມກັນປະກອບຄຳຄິດຄຳເຫັນຢ່າງມີຈຸດສຸມ ເພື່ອປັບປຸງວຽກງານເຕັກນິກໃນທົ່ວກົມກອງໃຫ້ມີຄວາມຮັບປະກັນໄດ້ 100 ສ່ວນຮ້ອຍ. ໂອກາດນີ້ ສະຫາຍ ພົນຈັດຕະວາ ວົງມະນີຈັນ ສາມະວົງ ປະທານກອງປະຊຸມ ຍັງໄດ້ມີຄຳເຫັນໂອ້ລົມ. ສະຫາຍໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາ, ພະນັກງານນັກຮົບວິຊາສະເພາະ ພ້ອມກັນຍົກສູງຄວາມຮັບຜິດຊອບຕໍ່ໜ້າທີ່ວຽກງານວິຊາສະເພາະຂອງຕົນ ໃນການນຳໃຊ້ຄຸ້ມຄອງ, ປົກປັກຮັກສາພາຫະນະອາວຸດລູກກະສຸນໃຫ້ຖືກຕ້ອງຕາມຂໍ້ກຳນົດ, ຖືກກັບເຕັກນິກວິທະຍາສາດ ແລະ ປົກປັກຮັກສາ, ຮັບປະກັນຄຸນຄ່າກັບການໃຊ້ງານໃຫ້ໄດ້ຍາວນານ, ປັບປຸງແບບແຜນວິທີເຮັດວຽກໃຫ້ສອດຄ່ອງໃຫ້ດີຂຶ້ນເທື່ອລະກ້າວ, ປະຕິບັດລະບອບ, ລະບຽບ, ຂໍ້ກຳນົດ ແລະ ມະຕິຄຳສັ່ງຂອງຜູ້ບັນຊາຢ່າງເຂັ້ມງວດ, ພ້ອມກັນນຳເອົາເນື້ອໃນແຜນການໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ.